ສຳລັບລົດທ່ານໃດເນາະ ທີ່ມີບັນຫາຕາເຫຼືອງ ຕາຝ້າ ຕາມົວເນາະ ໃນເວລາກາງຄືນບໍ່ເຫັນແຈ້ງນີ້ ມາເບິ່ງຜະລິດຕະພັນຂອງພວກເຮົາເນາະ ເຮົາຈະມີສິນຄ້າດີມາແນະນຳໃຫ້ທ່ານໄດ້ເບິ່ງ. ຄືຄັນນີ້ເນາະ ນີ້ຕາກະເປັນເກັດເນາະ ເນື່ອງຈາກການເສື່ອມໂຊມຂອງສີຟອກມາແຕ່ທຳອິດເນາະ. ລົດຄັນໃດກໍຕາມເນາະ ທີ່ວ່າໃຊ້ງານໄປ 4-5 ປີ ແນ່ນອນບັນຫາເຫຼົ່ານີ້ເກີດຂຶ້ນແນ່ນອນ. ໃນຂັ້ນຕອນການໃຊ້ນ້ຳຢາຂອງເຮົາເນາະ ເຮົາກໍຈະມາໃຊ້ກະດາດຊາຍຂັດໆໆແບບນີ້ເນາະ ນີ້ ຂັດທາງຊ້າຍ ຂັດທາງຂວາ ອ້າວ ຂັດໄປເລື້ອຍໆເນາະ ຈົນວ່າຕານີ້ໃສອອກເນາະ. ນີ້ ຕອນນີ້ເຮົາຈະວິວໄປເນາະ ຂັດຈົນຕາໃສ ຄາບອັນເຫຼືອງທີ່ວ່າເປັນນ້ຳຢາເຂົາສີດເມື່ອກ່ອນນີ້ ເຮົາໃຫ້ມັນໃສອອກໄປເລີຍເນາະ. ນີ້ ຂັດໆໆທັງສອງດ້ານເລີຍ. ຫຼັງຈາກນັ້ນເຮົາກໍເກັບລາຍລະອຽດທາງຂອບເນາະ ເອົາເກັບເຂົ້າໄປ. ໃນການຂັດນີ້ເຮົາຕ້ອງເອົາກະດາດຊາຍຂອງເຮົາຈຸບນ້ຳ ແລ້ວກໍຂັດໄປພ້ອມເດີ. ໃນການຂັດນີ້ເຮົາຈະເອົາກະດາດຊາຍຢູ່ສອງເບີເນາະ ກໍຄືເບີ 800 ແລ້ວກໍເບີ 2000 ຂັດຕາມກັນໄປ. ຫຼັງຈາກນັ້ນມັນໃສແລ້ວ ເຮົາກໍເອົານ້ຳລ້າງເນາະ ເອົານ້ຳລ້າງໃຫ້ຂີ້ທີ່ເຮົາຂັດອອກໃຫ້ມັນໄຫຼອອກໄປໝົດເນາະ. ນີ້ ໃຫ້ມັນໃສແບບນີ້ ລູບອອກໄປ. ຫຼັງຈາກນັ້ນເຮົາກໍເອົາຜ້າຢາງເນາະ ມາປົກບໍລິເວນສີລົດບໍ່ໃຫ້ມັນຖືກ ແລ້ວເຮົາກໍພົ່ນສີເນາະ. ໂຕນີ້ພົ່ນເປັນໄລຍະເດີ ເຮົາພົ່ນຮອບທີໜຶ່ງແລ້ວເຮົາຕ້ອງປະໃຫ້ມັນແຫ້ງ ແລ້ວເຮົາຈັ່ງກັບມາພົ່ນອີກຮອບທີສອງນີ້. ພໍດີເນາະ ເຮົາພົ່ນເບື້ອງຂວາແລ້ວເຮົາກໍມາພົ່ນເບື້ອງຊ້າຍ ປະໃຫ້ເບື້ອງນັ້ນມັນແຫ້ງເນາະນີ້. ພົ່ນໄປເລື້ອຍໆ ພົ່ນຄືພົ່ນສະເປເຮົາສີດສີນີ້ແຫຼະ ສະບາຍໆເນາະ. ຫຼັງຈາກນັ້ນກໍປະໄວ້ໃຫ້ມັນແຫ້ງໜ້ອຍໜຶ່ງ ເຮົາຄ່ອຍມາພົ່ນຄືນອີກຕາມຫຼັງ. ນີ້ ເຮົາກໍມາພົ່ນກັບຄືນອີກ ນີ້ ພົ່ນຮອບສອງ. ເຮົາຈະພົ່ນສອງສາມຮອບກໍໄດ້ເນາະ ພົ່ນຫຼາຍຮອບມັນແຂງໜາຂຶ້ນເນາະ ຄວາມທົນທານຂອງມັນກໍຈະດີຂຶ້ນ. ນີ້ ກັບມາພົ່ນຄືນເບື້ອງນີ້. ຫຼັງຈາກນັ້ນເຮົາກໍລໍຖ້າເນາະ ນີ້ ຕອນນີ້ເຮົາຈະເຫັນວ່າມັນເລີ່ມໃສອອກແລ້ວເນາະ. ຫຼັງຈາກນັ້ນເຮົາກໍລໍຖ້າໃຫ້ມັນແຫ້ງເນາະ.